ພີ່ນ້ອງ. ດູໆ ເກືອບງ່າທຸລຽນຫັກ. ມາຕັດຕົ້ນກ້ວຍປອກເອົາຢວກ ໄປເຮັດສົ້ມບັກກຸ້ມ. ໃຜເຄີຍກິນໄດ້ບໍ່? ເຮັດສົ້ມບັກກຸ້ມມື້ນີ້. ບັກກຸ້ມນະ ເຮົາໄປເກັບມາແລ້ວມາແຊ່ພີ່ນ້ອງ, ແຊ່ຈັກ 3-4 ມື້ພຸ້ນລະ, ແຊ່ຈັກ 3-4 ມື້ແລ້ວກໍມາລ້າງ ມາເຮັດສົ້ມ. ແກະຜ່າເລີຍ ເອົາໄສ້ມັນພີ່ນ້ອງ ເອົາໄສ້ອ່ອນໆ ແບບນີ້ນະ. ໂອ້ ບໍ່ຮ້ອນເນາະ ມີດນີ້ ເດ້ ຊີ້ແລ້ວກໍແກະ ເອົາໄສ້ທາງໃນມັນອ່ອນໆ ນີ້ນະ ນີ້ ເອົາຕົວນີ້ນີ້ແຫຼະ ໄປເຮັດສົ້ມອັນໃສ່ຜັກກຸ້ມ. ບໍ່ເຮັດຫຼາຍດອກ ເຮັດໜ້ອຍດຽວພີ່ນ້ອງ ໃຫ້ພໍໄດ້ກິນເດ້ ຊີ້ເດ້. ໄປ.